ເອົາ ກ່າວສະບາຍດີພວກນ້ອງນັກຮຽນ ມ.5 ຊັ້ນ ມ.5 ນະ. ມື້ນີ້ເຮົາຈະມາສືບຕໍ່ແກ້ບົດຝຶກຫັດບົດທີ 12 ແກ້ໄດ້ສາມວິດີໂອນີ້ຍັງບໍ່ໝົດນະ ເພາະວ່າບົດທີ 12 ນັ້ນມັນຈະມີຫຼາຍຂໍ້ ມີຮອດ 12 ຂໍ້ ແລະ ຢູ່ໃນນັ້ນແຕ່ລະຂໍ້ມັນກໍມີຂໍ້ນ້ອຍເດ້ເນາະ. ສະນັ້ນການແກ້ຂອງເຮົາມັນຈະໃຊ້ເວລາດົນໜ້ອຍໜຶ່ງ. ສະນັ້ນມື້ນີ້ເຮົາຈະມາແກ້ຕໍ່ເປັນຂໍ້ທີ 6. ວິດີໂອກ່ອນອາຈານໄດ້ແກ້ຮອດຂໍ້ທີ 5 ແລ້ວນະ ພວກນ້ອງໄປຫາເບິ່ງ. ວັນນີ້ເຮົາມາແກ້ເປັນຂໍ້ທີ 6 ເພື່ອບໍ່ເສຍເວລາ. ກ່ອນຈະໄປແກ້ຂໍ້ທີ 6 ນີ້ ພວກນ້ອງຍັງຈື່ໄດ້ບໍ່ວ່າບົດຮຽນຢູ່ໃນບົດທີ 12 ນີ້ເຮົາຄວນຈື່ຫຍັງແດ່? ຢູ່ໃນຂໍ້ທີ 6 ນີ້ ເພິ່ນເວົ້າວ່າໃຫ້ອັນຟາ ແລະ ເບຕາ ແມ່ນໃຈຜົນຂອງສົມຜົນ x ກຳລັງສອງລົບ x ບວກ 3 ລົບ 3 ເທົ່າ 0. ຈົ່ງຊອກຫາຄ່າຂອງສຳນວນຕໍ່ໄປນີ້ ໜຶ່ງ ອັນຟາບວກເບຕາ ສອງ ອັນຟາຄູນເບຕາ ສາມ ອັນຟາລົບໜຶ່ງຄູນໃຫ້ເບຕາລົບໜຶ່ງ ແລ້ວກະສີ່ ເນາະ ຕໍ່ໄປ. ສະນັ້ນ ເມື່ອເວົ້າເຖິງບັນຫານີ້ແລ້ວ ພວກນ້ອງຈະຄຳນຶງເຖິງຫຼັກເກນ BS ແມ່ນບໍ່? ຫຼັກເກນ BS ຫຼື ຢູ່ໃນຊັ້ນ ມ.5 ເຂົາເອີ້ນວ່າ ຜົນບວກ ແລະ ຜົນຄູນຂອງໃຈຜົນ ຂອງສອງໃຈຜົນຂັ້ນສອງ. ເອົາ ເຮົາມາເບິ່ງຂໍ້ທີ 6 ເລີຍ. ຂໍ້ທີ 6 ຢູ່ໃນຂໍ້ທີ 6 ນີ້ ເພິ່ນເວົ້າວ່າອັນຟາ ແລະ ເບຕາ ແມ່ນໃຈຜົນຂອງສົມຜົນ x ກຳລັງສອງລົບ x ລົບ 3 ເທົ່າ 0. ຢູ່ໃນນີ້ເພິ່ນເວົ້າໃຫ້ເຮົາຊອກຫາ ອາຈານຈະຂຽນເປັນຂໍ້ ກ ຂໍ້ ຂ ໄປນະ. ຂໍ້ ກ ນີ້ອັນຟາບວກເບຕາ ຂໍ້ ຂ ອັນຟາຄູນເບຕາ ຂໍ້ ຄ ອັນຟາລົບໜຶ່ງຄູນໃຫ້ເບຕາລົບໜຶ່ງເນາະ. ສະນັ້ນ ຕາມສູດ BS ແລ້ວເຮົາຈະໄດ້ຫຍັງ? ຕາມສູດ BS ເຮົາໄດ້ ເຮົາແກ້ສາມບັນຫານີ້ກ່ອນ ເຮົາຈະຄ່ອຍໄປແກ້ບັນຫາຕໍ່ໄປ. ພວກນ້ອງມາເບິ່ງ ຢູ່ໃນນີ້ ຖ້າວ່າອັນຟາ ແລະ ເບຕາ ແມ່ນໃຈຜົນຂອງສົມຜົນ ແມ່ນໃຈຜົນຂອງສົມຜົນ x ກຳລັງສອງລົບ x ລົບ 3 ເທົ່າ 0 ເຮົາໄດ້ຫຍັງເດ? ຕາມສູດ BS ເຮົາຈະໄດ້ອັນຟາບວກເບຕາເທົ່າກັບ ເທົ່າກັບເທົ່າໃດ? ລົບ b ສ່ວນ a ແມ່ນບໍ່? ລົບ b ສ່ວນ a ໝາຍຄວາມວ່າລົບໃຫ້ລົບໜຶ່ງນະ ສ່ວນໜຶ່ງຈະເທົ່າໜຶ່ງ ແລະ ອັນຟາຄູນເບຕາເທົ່າກັບ c ສ່ວນ a ໝາຍຄວາມວ່າລົບສາມສ່ວນໜຶ່ງເທົ່າລົບສາມ. ສຳລັບສູດ BS ອາຈານຈະຍົກຂຶ້ນນະ ອາຈານຈະຍົກຂຶ້ນຢູ່ທາງເບື້ອງຂວາມືເກເທີງທີ່ມີຮູບນີ້ເນາະ ອາຈານຈະຍົກຂຶ້ນໃຫ້ພວກນ້ອງ. ສະນັ້ນໝາຍຄວາມວ່າເຮົາຈະແກ້ໄດ້ຂໍ້ ກ ກັບຂໍ້ ຂ ແລ້ວເນາະ. ເອົາ ສະນັ້ນ ເຮົາໄດ້ຂໍ້ ກ ອັນຟາບວກເບຕາເທົ່າໜຶ່ງ ຂໍ້ ຂ ອັນຟາຄູນເບຕາເທົ່າລົບສາມ. ບາດນີ້ຂໍ້ ຄ ເພິ່ນບອກໃຫ້ເຮົາຊອກອັນຟາລົບໜຶ່ງຄູນໃຫ້ເບຕາລົບໜຶ່ງ ແມ່ນບໍ່? ບາດນີ້ເຮົາຍັງບໍ່ຮູ້ວ່າອັນຟາລົບໜຶ່ງກັບເບຕາລົບໜຶ່ງນີ້ເທົ່າກັບເທົ່າໃດ. ເປົ້າໝາຍຂອງເຮົາຄືເຮົາຈະຕ້ອງຜັນປ່ຽນສຳນວນຕົວນີ້ນີ້ ໃຫ້ມັນມາຢູ່ໃນຮູບຮ່າງຂອງອັນຟາບວກໜຶ່ງ ອັນຟາບວກເບຕາ ແລະກະອັນຟາຄູນເບຕາ. ເມື່ອມາຢູ່ໃນນີ້ແລ້ວ ເຮົາຈະເອົາຄ່າອັນຟາບວກເບຕາ ອັນຟາຄູນເບຕາໄປແທນໃສ່ ແມ່ນບໍ່? ສະນັ້ນວິທີທີ່ງ່າຍທີ່ສຸດຄືເຮົາຈະຄູນ ໝາຍຄວາມວ່າເຮົາຈະທຳລາຍເຄື່ອງໝາຍວົງເລັບອອກໄປ ເຮົາຈະໄດ້ຫຍັງ? ອັນຟາຄູນໃຫ້ເບຕາກໍຈະເປັນອັນຟາເບຕາແມ່ນບໍ່? ລົບໃຫ້ອັນຟາຄູນໃຫ້ລົບໜຶ່ງກໍຈະເປັນລົບອັນຟາ ແລ້ວກໍລົບເບຕາ ລົບໜຶ່ງຄູນລົບໜຶ່ງຈະເປັນບວກໜຶ່ງ ຊຶ່ງຕົວນີ້ມັນຈະເທົ່າກັບອັນຟາຄູນເບຕາ. ເຮົາແຍກລົບອອກເປັນສ່ວນຄູນ ເຮົາຈະໄດ້ອັນຟາບວກເບຕາ ແລ້ວກໍບວກໜຶ່ງ ແທນຄ່າໃສ່ ເຮົາໄດ້ອັນຟາບວກເບຕາເທົ່າໜຶ່ງເລີຍເດ້ເນາະ ອັນຟາຄູນເບຕາເທົ່າລົບສາມ. ສະນັ້ນໝາຍຄວາມວ່າຕົວນີ້ຈະເທົ່າກັບລົບສາມ ລົບໜຶ່ງ ບວກໜຶ່ງ ເຫັນບໍ່? ລົບໜຶ່ງບວກໜຶ່ງນີ້ມັນຈະເທົ່າກັບສູນ ແລ້ວຕົວນີ້ຈະເທົ່າລົບສາມ. ຄັນຊັ້ນເຮົາຈະສະຫຼຸບໄດ້ວ່າ ສະນັ້ນ ອັນຟາລົບໜຶ່ງຄູນໃຫ້ເບຕາລົບໜຶ່ງນີ້ເທົ່າລົບສາມ ແມ່ນບໍ່? ອັນນັ້ນຄືບັນຫາຂໍ້ໜຶ່ງ ຂໍ້ ກ ຂ ຂ. ບາດນີ້ເຮົາໄປເບິ່ງຕໍ່ ບັນຫາຕໍ່ໄປ ເປັນຂໍ້ຕໍ່ໄປ ອັນຟາ ອາຈານຈະໝາຍເປັນຂໍ້ ງ ເລີຍຊະ ອັນຟາກຳລັງສອງບວກເບຕາກຳລັງສອງ. ຕົວນີ້ໃຫ້ເຮົາຈື່ເອກະຜົນຄວາມຈື່ທີ່ວ່າ ອັນຟາກຳລັງສອງ. ເປົ້າໝາຍຂອງເຮົາຄືເຮົາຕ້ອງຜັນປ່ຽນສຳນວນນີ້ໃຫ້ໄປຢູ່ໃນຮູບຮ່າງຂອງອັນຟາບວກເບຕາ ແລະກະອັນຟາຄູນເບຕາເນາະ. ຖ້າບໍ່ແນວນັ້ນ ເຮົາຈະບໍ່ສາມາດແທນຄ່າຂອງມັນໄດ້ນະ. ສະນັ້ນເຮົາຈະໄດ້ ຕົວນີ້ຈະເທົ່າກັບ ຕົວນີ້ມັນຈະເທົ່າກັບ ຊຶ່ງເຮົາມີເອກະຜົນຄວາມຈື່ວ່າ ອັນຟາກຳລັງ a ກຳລັງສອງບວກ b ກຳລັງສອງນີ້ ມັນຈະເທົ່າກັບ a ບວກ b ທັງໝົດກຳລັງສອງລົບໃຫ້ 2ab. ສະນັ້ນຕອນນີ້ມັນຈະເທົ່າກັບອັນຟາບວກເບຕາທັງໝົດກຳລັງສອງລົບສອງອັນຟາຄູນເບຕາ. ເຮົາຮູ້ຄ່າແລ້ວ ເຮົາເອົາຄ່າໄປແທນໃສ່ ອັນຟາບວກເບຕາເທົ່າໜຶ່ງ ໝາຍຄວາມວ່າຕົວນີ້ມັນຈະເທົ່າກັບໜຶ່ງກຳລັງສອງລົບໃຫ້ສອງຄູນອັນຟາ ອັນຟາຄູນເບຕາເທົ່າລົບສາມ ແທນຄ່າໃສ່ ຕົວນີ້ຈະເທົ່າໜຶ່ງບວກ ແມ່ນບໍ່? ລົບຄູນລົບຈະກາຍເປັນບວກ ສອງສາມຫົກ ເທົ່າເຈັດນະ. ອັນນັ້ນເຮົາຈະຖອນໄດ້ວ່າ ອັນຟາກຳລັງສອງບວກເບຕາກຳລັງສອງເທົ່າເຈັດ. ຕໍ່ໄປ ຂໍ້ ຈ ເນາະ ຂໍ້ ຈ ໜຶ່ງສ່ວນອັນຟາບວກໃຫ້ໜຶ່ງສ່ວນເບຕາ ຄ້າຍຄືກັນ. ຢູ່ບ່ອນນີ້ເຮົາຈະໄດ້ຂຶ້ນຄູນຮ່ວມ ຂຶ້ນຄູນຮ່ວມໝາຍຄວາມວ່າຄູນໄຂວ້ແມ່ນບໍ່? ອັນນີ້ຈະເທົ່າກັບ ເອົາອັນຟາຄູນໃຫ້ໜຶ່ງ ຈະເປັນອັນຟາ ບວກໃຫ້ເບຕາຄູນໜຶ່ງເດ້ ເປັນເບຕາ ສ່ວນໃຫ້ຢູ່ລຸ່ມຈະເປັນອັນຟາຄູນເບຕາ. ອັນນີ້ເທົ່າກັບ ອັນຟາບວກເບຕາເທົ່າໜຶ່ງແມ່ນບໍ່? ອັນຟາຄູນເບຕາເທົ່າລົບສາມ ຊຶ່ງຕົວນີ້ຈະເທົ່າລົບໜຶ່ງສ່ວນສາມ ໜຶ່ງສ່ວນສາມ. ໝາຍຄວາມວ່າເຮົາຈະຖອນໄດ້ໜຶ່ງສ່ວນອັນຟາບວກໃຫ້ໜຶ່ງສ່ວນເບຕາ ຕົວນີ້ຈະເທົ່າກັບລົບໜຶ່ງສ່ວນສາມເນາະ ລົບໜຶ່ງສ່ວນສາມ. ຕົວຕໍ່ໄປ ຂໍ້ສອງ ໜຶ່ງສ່ວນອັນຟາກຳລັງສອງບວກໃຫ້ໜຶ່ງສ່ວນເບຕາກຳລັງສອງ ແມ່ນບໍ່? ເຮົາຈະຂຶ້ນຄູ່ຮ່ວມຄືກັນ ເອົາອັນຟາຄູນໄປຫາໜຶ່ງ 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 ເຮົາຈະໄດ້ຫຍັງ? ຈະໄດ້ອັນຟາກຳລັງສອງ ແມ່ນບໍ່? ບວກເບຕາກຳລັງສອງ ສ່ວນໃຫ້ອັນຟາກຳລັງສອງຄູນໃຫ້ເບຕາກຳລັງສອງ. ເຮົາຈະເຫັນວ່າ ຢູ່ບ່ອນນີ້ ອັນຟາກຳລັງສອງບວກເບຕາກຳລັງສອງນີ້ ຕາມຂໍ້ເທິງ ຂໍ້ງໍນີ້ ເຮົາຈະໄດ້ຕົວນີ້ຈະເທົ່າກັບ ອັນຟາບວກເບຕາທັງໝົດກຳລັງສອງ ແລ້ວມາລົບໃຫ້ສອງອັນຟາເບຕາ ສ່ວນໃຫ້ຕົວຢູ່ລຸ່ມເດ້ ມັນຈະເປັນອັນຟາເບຕາທັງໝົດກຳລັງສອງ ແມ່ນບໍ່? ເຮົາໄດ້ຄ່າແລ້ວ ບັດນີ້ເຮົາແທນໃສ່ ມັນຈະເທົ່າກັບ ອັນຟາບວກເບຕາເທົ່າໜຶ່ງ ແມ່ນບໍ່? ໜຶ່ງກຳລັງສອງ ລົບໃຫ້ສອງຄູນໃຫ້ ອັນຟາຄູນເບຕາເທົ່າລົບສາມ ແລະ ສ່ວນລົບສາມກຳລັງສອງ ເທົ່າເທົ່າໃດ? ເຈັດສ່ວນເກົ້າ ແມ່ນບໍ່? ເຈັດສ່ວນເກົ້າ. ສະນັ້ນໝາຍຄວາມວ່າເຮົາຈະໄດ້ໜຶ່ງສ່ວນອັນຟາກຳລັງສອງບວກໃຫ້ໜຶ່ງສ່ວນເບຕາກຳລັງສອງ ຕົວນີ້ເທົ່າກັບເຈັດສ່ວນເກົ້າ ເຈັດສ່ວນເກົ້າ. ອັນນີ້ແມ່ນຂໍ້ສອງ ແລະ ກໍເປັນ ມັນຍັງມີຂໍ້ສຸດທ້າຍອີກແມ່ນບໍ່? ໝົດແລ້ວເນາະ ຂໍ້ສອງໝົດແລ້ວ. ໝາຍຄວາມວ່າຂໍ້ທີຫົກມັນຈະມີເທົ່ານີ້ຂໍ້ເນາະ ເທົ່ານີ້ຂໍ້. ບັດນີ້ເຮົາໄປເບິ່ງຕໍ່ເປັນຂໍ້ທີເຈັດ. ຂໍ້ທີເຈັດຈະຄ້າຍຄືກັນກັບຂໍ້ທີຫົກ ຄ້າຍຄືກັນເລີຍ ແກະຄ້າຍຄືກັນເລີຍ. ສຳລັບຂໍ້ທີເຈັດນະ ຂໍ້ທີເຈັດ ອັນຟາ ແລະ ເບຕາແມ່ນໃຈຜົນຂອງສົມຜົນ x ກຳລັງສອງລົບ x ບວກສອງ. ເທົ່າສູນ. ຖ້າວ່າອັນຟາ ແລະ ເບຕາແມ່ນໃຈຜົນຂອງສົມຜົນນີ້ນະ ເຮົາຈະໄດ້ອັນຟາບວກເບຕານີ້ເທົ່າກັບເທົ່າໃດ? ອັນນີ້ອາຈານອະທິບາຍເນາະ ອາຈານຈະບໍ່ແກ້ເດີ້ ເພາະວ່າອັນນີ້ຈະເປັນຂໍ້ທີ່ວ່າງ່າຍແລ້ວ ງ່າຍແລ້ວ ຄ້າຍຄືກັນກັບຂໍ້ເທິງເລີຍ. ແລ້ວອາຈານຈະອະທິບາຍຕົວອັນຟາບວກເບຕາ ແລະ ກໍອັນຟາຄູນເບຕາ ແລ້ວອາຈານຈະໄປເວົ້າຢູ່ບັນຫາສຸດທ້າຍ ໜຶ່ງສ່ວນອັນຟາກຳລັງສາມ ແລະ ກໍໜຶ່ງສ່ວນເບຕາກຳລັງສາມ. ສະນັ້ນຕົວນີ້ຈະເທົ່າກັບລົບ b ສ່ວນ r ລົບ b ສ່ວນ r b ນີ້ເທົ່າລົບໜຶ່ງ ສະນັ້ນມັນຈະເທົ່າໜຶ່ງ ແມ່ນບໍ່? ແລະ ອັນຟາຄູນເບຕາ ມັນຈະເທົ່າກັບສອງ. ໝາຍຄວາມວ່າຢູ່ໃນນີ້ເຮົາຈະແກ້ໄດ້ບັນຫາທີໜຶ່ງ ແລະ ບັນຫາທີສອງແລ້ວ. ອັນຟາບວກເບຕາເທົ່າໜຶ່ງ ອັນຟາຄູນເບຕາເທົ່າສອງ. ບັດນີ້ອັນຟາບວກໜຶ່ງຄູນໃຫ້ເບຕາລົບເບຕາບວກໜຶ່ງ ບັນຫານີ້ມັນກໍຈະຄ້າຍຄືກັນກັບຂໍ້ເທິງ. ເຮົາຈະຄູນທຳລາຍເຄື່ອງໝາຍວົງເລັບອອກນະ ເນາະ. ບັດນີ້ຕົວອັນຟາກຳລັງສອງບວກເບຕາກຳລັງສອງນີ້ ເຮົາກໍນຳໃຊ້ສູດ r ບວກ b ທັງໝົດກຳລັງ r ບວກ b ກຳລັງສອງ ມັນຈະເທົ່າກັບ r ບວກ b ທັງໝົດກຳລັງສອງລົບສອງ ab. ແລະ ຂໍ້ຕໍ່ໄປ ໜຶ່ງສ່ວນອັນຟາກຳລັງສອງ ໜຶ່ງສ່ວນເບຕາກຳລັງສອງ ໄດ້ແລ້ວເນາະ. ບັດນີ້ອາຈານຈະມາເວົ້າຢູ່ບັນຫາສຸດທ້າຍຄື ໜຶ່ງສ່ວນອັນຟາກຳລັງສາມ ບວກໃຫ້ໜຶ່ງສ່ວນເບຕາກຳລັງສາມ. ຕົວນີ້ເຮົາຈະໄດ້ຂຶ້ນພູດຮ່ວມ ໝາຍຄວາມວ່າຂຶ້ນພູດຮ່ວມຄ້າຍຄືກັນ ເຮົາຈະໄດ້ອັນຟາກຳລັງສາມບວກເບຕາກຳລັງສາມ ສ່ວນໃຫ້ອັນຟາຄູນເບຕາທັງໝົດກຳລັງສາມ ແມ່ນບໍ່? ບາດນີ້ເອກະຜົນຄວາມຈື່ທີ່ວ່າ r ກຳລັງສາມບວກ b ກຳລັງສາມ ຕົວນີ້ຈະເທົ່າກັບເທົ່າໃດ? r ບວກ b ຄູນໃຫ້ r ລົບ r ກຳລັງສອງລົບ rb ບວກ b ກຳລັງສອງ. ສະນັ້ນຕົວນີ້ຢູ່ຕົວນີ້ມັນກໍເປັນອັນນີ້ນະ ມັນກໍເປັນອັນນີ້ ເທົ່າກັບອັນຟາບວກເບຕາ ຄູນໃຫ້ອັນຟາກຳລັງສອງລົບອັນຟາເບຕາ ແລ້ວບວກເບຕາກຳລັງສອງ ທັງໝົດນີ້ມາສ່ວນໃຫ້ອັນຟາຄູນເບຕາ ທັງໝົດກຳລັງສອງ ແລະ ຈະເທົ່າກັບ ມັນຈະເທົ່າກັບແນວນີ້ ອັນຟາບວກເບຕາ ອາຈານຮັກສາຄືເກົ່ານະ. ບາດນີ້ ອັນຟາກຳລັງສອງບວກເບຕາກຳລັງສອງ ອາຈານເອົາມາຢູ່ນຳກັນ ລົບອັນຟາເບຕາ ສ່ວນໃຫ້ອັນຟາເບຕາທັງໝົດກຳລັງສອງນະ ກຳລັງສາມ. ແລ້ວມັນຈະເທົ່າກັບເທົ່າໃດ? ເທົ່າຕໍ່ໄປ ອັນຟາບວກເບຕາ ອັນຟາກຳລັງສອງບວກເບຕາກຳລັງສອງ ມັນຈະເທົ່າກັບອັນຟາບວກເບຕາທັງໝົດກຳລັງສອງ ລົບໃຫ້ສອງອັນຟາເບຕາ ແລ້ວຈຶ່ງມາລົບໃຫ້ອັນຟາເບຕານະ ແລ້ວສ່ວນໃຫ້ອັນຟາເບຕາທັງໝົດກຳລັງສາມ ແລະ ສຸດທ້າຍມັນຈະເທົ່າກັບອັນຟາບວກເບຕາ ຄູນໃຫ້ອັນຟາບວກເບຕາ ເຮັດແນວນີ້ນະ ເຮັດແນວນີ້ ໃສ່ວົງປີກກາໃສ່ ພວກນ້ອງຈະເຫັນວ່າມັນເປັນແນວນີ້ ອັນຟາບວກເບຕາທັງໝົດກຳລັງສອງ ລົບໃຫ້ສາມອັນຟາເບຕາ ແມ່ນບໍ່? ສ່ວນໃຫ້ອັນຟາເບຕາທັງໝົດກຳລັງສາມ. ບາດນີ້ເຮົາເອົາຄ່າໄປແທນໃສ່ ເຮົາຮູ້ຄ່າຂອງມັນແລ້ວເດ້. ອັນຟາບວກເບຕາເທົ່າໜຶ່ງແລ້ວເດ້ ແມ່ນບໍ່? ແລ້ວຕົວນີ້ຈະເທົ່າໜຶ່ງຄູນໃຫ້ອັນຟາບວກເບຕາທັງໝົດກຳລັງສອງ ກໍຈະເປັນໜຶ່ງກຳລັງສອງ ລົບສາມ ອັນຟາບວກເບຕາເທົ່າສອງ ອັນຟາຄູນເບຕາເທົ່າສອງ ອັນນີ້ສ່ວນໃຫ້ສອງກຳລັງສາມ ເທົ່າເທົ່າໃດ? ໜຶ່ງລົບໃຫ້ຫົກກໍເປັນລົບຫ້າ ແມ່ນບໍ່? ລົບຫ້າ ສ່ວນໃຫ້ສອງກຳລັງສາມ ເທົ່າແປດ. ໝາຍຄວາມວ່າ ສະນັ້ນ ໜຶ່ງສ່ວນອັນຟາກຳລັງສາມບວກໜຶ່ງສ່ວນເບຕາກຳລັງສາມ ມັນຈະເທົ່າກັບລົບຫ້າສ່ວນແປດນະ ລົບຫ້າສ່ວນແປດ. ເອົາ ອັນນີ້ຈະເປັນຂໍ້ທີຫົກກັບຂໍ້ທີເຈັດນະ ຊຶ່ງຢູ່ໃນບັນຫານີ້ມັນຈະງ່າຍແລ້ວ ແມ່ນບໍ່? ຂໍ້ທີຫົກກັບຂໍ້ທີເຈັດ ຖ້າພວກນ້ອງແກ້ໄດ້ຂໍ້ທີຫົກ ໝາຍຄວາມວ່າຂໍ້ທີເຈັດຈະບໍ່ມີບັນຫາ. ບາດນີ້ເຮົາໄປເບິ່ງຕໍ່ເປັນຂໍ້ທີແປດ. ຂໍ້ທີແປດຈະເປັນການແກ້ລະບົບສົມຜົນ ຊຶ່ງລະບົບສົມຜົນແບບນີ້ເຂົາເຈົ້າເອີ້ນວ່າລະບົບສົມຜົນກຶ່ງຄືນະ. ລະບົບສົມຜົນກຶ່ງຄື ນິຍາມຂອງມັນຢູ່ໃນຊັ້ນ ມ.4 ໃຫ້ພວກນ້ອງຮູ້ຈັກວ່າ ລະບົບສົມຜົນກຶ່ງຄືແມ່ນລະບົບສົມຜົນແນວໃດ? ລະບົບສົມຜົນກຶ່ງຄືຈະເປັນລະບົບສົມຜົນທີ່ເມື່ອເຮົາປ່ຽນຄ່າຂອງ x ໃຫ້ y ແລະ ປ່ຽນຄ່າຂອງ y ໃຫ້ x ລະບົບສົມຜົນບໍ່ປ່ຽນແປງ ຫຼື ໝາຍຄວາມວ່າໃຈຜົນຂອງມັນບໍ່ປ່ຽນແປງ. ອັນນີ້ຂໍ້ທີແປດ. ແກ້ລະບົບສົມຜົນ ຂໍ້ ກ x ບວກ y ເທົ່າກັບສາມ ແລ້ວກະ x ຄູນ y ເທົ່າກັບລົບສອງ. ກ່ອນຈະແກ້ລະບົບສົມຜົນ ອາຈານຢາກໃຫ້ພວກນ້ອງຈື່ໄດ້ຄືທິດສະດີຂອງຫຼັກເກນປີ້ນຂອງຫຼັກເກນ VS ນະ. ຢູ່ໃນຫຼັກເກນປີ້ນຂອງຫຼັກເກນ VS ເພິ່ນເວົ້າວ່າ ຖ້າວ່າ x ແລະ y ນີ້ເປັນໃຈຜົນຂອງລະບົບສົມຜົນ x ບວກ y ເທົ່າ s x ຄູນ y ເທົ່າ p ເຮົາຈະໄດ້ x y ແມ່ນໃຈຜົນຂອງສົມຜົນຂັ້ນສອງ t ກຳລັງສອງລົບ st ບວກ p ເທົ່າສູນນະ. ສະນັ້ນ ສົມຜົນນີ້ເຮົາຈະແກ້ແບບນີ້. ໃຫ້ພວກນ້ອງໃສ່ໃຈວ່າໃນລະບົບສົມຜົນຄຶ່ງຄື ເພິ່ນຈະນຳໃຊ້ຫຼັກເກນປີ້ນຂອງຫຼັກເກນ BS ມາແກ້ນະ ຫຼືບໍ່ດັ່ງນັ້ນ ເຂົາເຈົ້າຈະນຳໃຊ້ວິທີປ່ຽນແທນ ວິທີປ່ຽນແທນມາແກ້ກໍໄດ້. ເອົາ ເຮົາມາເບິ່ງນີ້ ເຮົາເຫັນວ່າ x ບວກ y ເທົ່າ 3 ແລະ x ຄູນ y ເທົ່າລົບ 2. ສະນັ້ນໝາຍຄວາມວ່າ x ແລະ y ຈະແມ່ນຕົວຜົນຂອງສົມຜົນຂັ້ນສອງນະ. ພວກນ້ອງຈະວ່າ x ບວກ y ເທົ່າ s x ຄູນ y ເທົ່າ p ຊຶ່ງຢູ່ໃນນີ້ມັນຈະທຽບເທົ່າກັບວ່າ ເມື່ອເຮົາວາງ s ນີ້ ເຮົາຈະໄດ້ s ເທົ່າ 3 ແລະ p ເທົ່າລົບ 2 ແມ່ນບໍ່? p ເທົ່າລົບ 2 ເພາະເຮົາວາງ s ເທົ່າ x ບວກ y ນີ້. ສະນັ້ນ x y ນີ້ເນາະ ຈະແມ່ນໃຈຜົນຂອງສົມຜົນຂັ້ນສອງ. ຈະເປັນໃຈຜົນຂອງສົມຜົນຂັ້ນສອງ t ກຳລັງສອງ ລົບ st ໝາຍຄວາມວ່າລົບ 3t ແລະບວກໃຫ້ p ນະ ແລ້ວມັນຈະບວກໃຫ້ລົບ 2 ສະນັ້ນຈະເປັນລົບ 2 ເທົ່າ 0. ຊຶ່ງສົມຜົນຕົວນີ້ນະ ເຮົາຈະໄດ້ໃຈຜົນແມ່ນ p ລົບ 1 ເທົ່າໃດ? ມັນຈະຕ້ອງໄດ້ນຳໃຊ້ສູດເດລຕ້າມາແກ້ເນາະ ເພາະວ່າຕົວນີ້ເຮົາແຍກເປັນສ່ວນຄູນ ມັນຈະຍາກ. ສະນັ້ນເຮົານຳໃຊ້ສູດເດລຕ້າ ເຮົາມີ ເດລຕ້າຈະເທົ່າກັບ b ກຳລັງສອງ ຄືລົບ 3 ກຳລັງສອງ ລົບໃຫ້ 4rc c ເທົ່າລົບ 2 ຕົວນີ້ຈະເທົ່າກັບ 9 ບວກໃຫ້ 12 ເທົ່າ 21 ເທົ່າ 21. ຕອນນີ້ເຮົາຈະໄດ້ຮາກຂັ້ນສອງຂອງເດລຕ້າເທົ່າກັບຮາກຂັ້ນສອງຂອງ 21 ນະ. 21 ນີ້ຈະເທົ່າກັບເທົ່າໃດ? ຕິດ 21 ເຮົາຖອນ 5 ກໍໄດ້ ເຮົາຕັ້ງອັນນີ້ນະ ຊຶ່ງເຮົາຈະໄດ້ t 1 ເທົ່າ 3 ເຫັນບໍ່? ບວກຮາກຂັ້ນສອງຂອງ 21 ສ່ວນ 2 ແລະ t 2 ເທົ່າ 3 ລົບຮາກຂັ້ນສອງຂອງ 21 ສ່ວນ 2. ສະນັ້ນເຮົາຈະສະຫຼຸບໃຈຜົນວ່າ ສະນັ້ນ ເວລາສະຫຼຸບໃຈຜົນໃຫ້ພວກນ້ອງສະຫຼຸບເປັນແຝດເນາະ ສະຫຼຸບເປັນແຝດ x y ແຝດໃຈຜົນແມ່ນ ໃຈຜົນຂອງລະບົບສົມຜົນແມ່ນ ເທົ່າໃດ? ທຳອິດ 3 ບວກຮາກຂັ້ນສອງຂອງ 21 ສ່ວນ 2 3 ລົບຮາກຂັ້ນສອງຂອງ 21 ສ່ວນ 2 ແລ້ວມັນກໍຍັງມີຕົວນີ້ເດ້ເນາະ ມັນກໍຍັງມີໃຈຜົນຕົວນີ້ເດ້ s ນີ້ຈະເທົ່າກັບຫຍັງ? ໃຫ້ພວກນ້ອງສັບປ່ຽນບ່ອນ ເພາະວ່າເຮົາຮູ້ວ່າໃນລະບົບສົມຜົນຄຶ່ງຄື ເມື່ອເຮົາປ່ຽນ x ດ້ວຍ y ປ່ຽນ y ດ້ວຍ x ມັນບໍ່ປ່ຽນແປງ. ສະນັ້ນ ຕົວນີ້ມັນຈະເປັນສອງແຝດເນາະ ສ່ວນສອງ ແລ້ວກະສາມບວກຮາກຂັ້ນສອງຂອງ 20x ສ່ວນສອງ. ເອົາ ອັນນີ້ຈະເປັນໃນລະບົບສົມຜົນທີໜຶ່ງ ຂໍ້ ກ ນະ ຂໍ້ ກ ມັນຈະງ່າຍ ເພາະເພິ່ນໃຫ້ເຮົາ x ບວກ y ແລະ x ຄູນ y ມາແລ້ວເນາະ ເພິ່ນໃຫ້ເຮົາ x ບວກ y ແລະ x ຄູນ y ມາແລ້ວ ສະນັ້ນເຮົາຈະຊອກຫາງ່າຍ. ບາດນີ້ເຮົາໄປເບິ່ງຂໍ້ ຂ ເບິ່ງ. ຂໍ້ ຂ ນີ້ເພິ່ນເວົ້າວ່າ ລະບົບສົມຜົນ x ກຳລັງສອງບວກ y ກຳລັງສອງ ຕົວນີ້ເທົ່າສອງ x y ບວກໃຫ້ x ບວກ y ບວກ ເທົ່າສາມ. ທຳອິດເຮົາຢາກຜັນປ່ຽນລະບົບສົມຜົນນີ້ໄປເປັນ ໃຫ້ເຮົາວາງຕົວລັບຊ່ວຍໄດ້ຫັ້ນນະ ເຮົາຕ້ອງຜັນປ່ຽນທຸກສຳນວນຢູ່ໃນລະບົບສົມຜົນໃຫ້ມັນເປັນຢູ່ໃນຮູບຮ່າງຂອງ x ບວກ y ແລ້ວກໍ x ຄູນ y. ເຮົາຈະສັງເກດເຫັນວ່າຢູ່ໃນສົມຜົນທີໜຶ່ງຍັງບໍ່ມີຢູ່ໃນຮູບຮ່າງນັ້ນ ແມ່ນບໍ່? ຍັງບໍ່ມີຢູ່ໃນຮູບຮ່າງນັ້ນ. ສະນັ້ນເຮົາຈະຜັນປ່ຽນລະບົບສົມຜົນ ມັນຈະທຽບເທົ່າກັບວ່າ ຢູ່ເທິງອາຈານເອົາເຂົ້າເອກະຜົນເປີດຈື່ ມັນຈະເທົ່າກັບ x ບວກ y ທັງໝົດກຳລັງສອງ ລົບໃຫ້ 2 x y ເນາະ. ຢູ່ໃນເອກະຜົນເປີດຈື່ ເຮົາມີເອກະຜົນເປີດຈື່ວ່າ r ກຳລັງສອງ ນີ້ r ກຳລັງສອງບວກ b ກຳລັງສອງ ມັນຈະເທົ່າກັບ r ບວກ b ທັງໝົດກຳລັງສອງ ລົບໃຫ້ 2 r b ເນາະ 2 r b. ຖ້າເຮົາຕ້ອງຈື່ເອກະຜົນຕົວນີ້ ເຊິ່ງຕົວນີ້ຈະເທົ່າກັບສອງ ແລ້ວກະ x ຄູນໃຫ້ y ບວກ x ບວກ y ອັນນີ້ເທົ່າສາມ. ໄດ້ເນາະ ໄດ້. ບາດນີ້ເຮົາເຮັດແນວໃດຕໍ່? ເຮົາວາງ s ເທົ່າກັບ x ບວກ y ແລ້ວກໍ p ເທົ່າກັບ x ຄູນ y ລະບົບສົມຜົນຈະກາຍເປັນ ລະບົບສົມຜົນຈະກາຍເປັນ ຈະກາຍເປັນແນວໃດ? x ບວກ y ເທົ່າ s ສະນັ້ນໝາຍຄວາມວ່າ s ກຳລັງສອງ ລົບ 2 p ແມ່ນບໍ່? 2 p ເທົ່າສອງ ແລ້ວກໍ s ບວກ p ອັນນີ້ເທົ່າກັບ s ບວກ p ເທົ່າກັບສາມ. ອັນນີ້ອາຈານໝາຍເປັນສົມຜົນທີສາມ ແລ້ວກໍທີສີ່. ບາດນີ້ແກ້ຊອກຫາ p ແລະ s ນະ ແກ້ຊອກຫາ p ແລະ s. ເຮົາແກ້ຊອກຫາ p ແລະ s ດ້ວຍວິທີການແກ້ລະບົບ ແກ້ຕົວປ່ຽນແທນ ແມ່ນບໍ່? ດ້ວຍວິທີປ່ຽນແທນ. ສະນັ້ນຈາກຕົວນີ້ ເຮົາຈະຖອນເອົາຈາກສີ່ ຈາກສີ່ນີ້ ເຮົາຈະຖອນ ເຮົາເຫັນວ່າຢູ່ເທິງ ຖ້າເຮົາຖອນ p ແລ້ວເຮົາຈະໄດ້ເລີຍ ເຮົາຈະຖອນ p ນີ້ນະ p ຈະເທົ່າກັບເທົ່າໃດ? ສາມລົບ s ອັນນີ້ເປັນສົມຜົນທີຫ້າ. ເອົາແທນໃສ່ ແທນໃສ່ສາມ ແທນໃສ່ສາມ ເຮົາໄດ້ s ກຳລັງສອງ ລົບໃຫ້ສອງ ຄູນໃຫ້ສາມລົບ s. ເຮົາແທນ p ດ້ວຍສາມລົບ s ເທົ່າສອງ. ບາດນີ້ເຮົາຈະທຽບເທົ່າກັບວ່າ s ກຳລັງສອງ ບວກ 2 p 2 s ບວກ 2 s ແລະກະ ລົບໃຫ້ ເພາະເອົາສອງຄູນໃຫ້ສາມເປັນຫົກ ຍ້າຍມາຈະເປັນລົບແປດ ແມ່ນບໍ່? ລົບແປດເທົ່າສູນ. ຊຶ່ງໃນກໍລະນີນີ້ເຮົາແຍກເປັນສູດຄູນໄດ້ບໍ່? x ລົບສອງ x ບວກສີ່ ບໍ່ແມ່ນ x ເດີ s ເນາະ s s ລົບສອງ s ບວກສີ່ ອັນນີ້ເທົ່າສູນ ແມ່ນບໍ່? ເຮົາແຍກໄດ້ແບບນີ້ ເພາະເຮົາເຫັນວ່າເອົາສີ່ນີ້ລົບສອງ ມັນຈະເທົ່າກັບບວກສອງ ແລ້ວເອົາສີ່ຄູນສອງ ມັນຈະເທົ່າກັບລົບແປດ. ເມື່ອເປັນອັນນີ້ລະໝາຍຄວາມວ່າ s ເທົ່າກັບສອງ ຫຼື s ເທົ່າລົບສີ່ເນາະ s ເທົ່າລົບສີ່. ບາດນີ້ເມື່ອ s ເທົ່າສອງກ່ອນນີ້ ເມື່ອ s ເທົ່າສອງ ແທນໃສ່ຫ້າ ແທນໃສ່ສົມຜົນທີຫ້າ ເຮົາໄດ້ p ເທົ່າກັບໃດ? p ເທົ່າກັບ s ເທົ່າສອງ ສາມລົບສອງເປັນເຫຼືອໜຶ່ງ. ບາດນີ້ກໍລະນີທີສອງ ເມື່ອ s ເທົ່າລົບສີ່ ແທນໃສ່ຫ້າ ໄດ້ p ເທົ່າກັບເທົ່າໃດ? ສາມລົບໃຫ້ລົບສີ່ ກໍຈະເປັນສາມບວກສີ່ເທົ່າເຈັດ ແມ່ນບໍ່? ເທົ່າເຈັດ. ເຮົາໄດ້ແລ້ວວ່າ s ເທົ່າເທົ່າໃດ p ເທົ່າເທົ່າໃດ. ຊຶ່ງຢູ່ໃນກໍລະນີນີ້ ພວກນ້ອງຈະເຫັນວ່າມັນຈະມີສອງກໍລະນີເກີດຂຶ້ນນະ. ສະນັ້ນເຮົາຈະແກ້ກໍລະນີທີໜຶ່ງ ເມື່ອ s ເທົ່າສອງ ແລະ p ເທົ່າໜຶ່ງ ໄດ້ x ແລະກະ y ນີ້ແມ່ນໃຈຜົນຂອງສົມຜົນຂັ້ນສອງ ແມ່ນໃຈຜົນຂອງສົມຜົນຂັ້ນສອງ t ກຳລັງສອງ ລົບ st ຄືລົບສອງ t ບວກໜຶ່ງເທົ່າສູນ. ຊຶ່ງຢູ່ໃນນີ້ມັນຈະທຽບເທົ່າກັບວ່າເທົ່າໃດ? t ລົບໜຶ່ງ ທັງໝົດກຳລັງສອງເທົ່າສູນ ແມ່ນບໍ່? ຫຼືເຮົາຈະໄດ້ t ເທົ່າໜຶ່ງ. ສະນັ້ນ ໄດ້ x ເທົ່າໜຶ່ງ y ເທົ່າໜຶ່ງ x ເທົ່າໜຶ່ງ y ເທົ່າໜຶ່ງ s ໜຶ່ງນີ້ນະ ອາຈານຈະສະຫຼຸບເປັນໃຈຜົນ s ໜຶ່ງເທົ່າກັບໜຶ່ງ ໜຶ່ງ. ບາດນີ້ບັນຫາທີສອງ ເມື່ອ s ເທົ່າກັບລົບສີ່ ແລະ p ເທົ່າກັບເຈັດ ແທນໃສ່ເຮົາຈະໄດ້ ເຮົາໄດ້ x ກັບ y ຈະແມ່ນໃຈຜົນຂອງສົມຜົນ ຈະເປັນໃຈຜົນຂອງສົມຜົນຫຍັງ? t ກຳລັງສອງບວກ ແມ່ນບໍ່? ເພາະວ່າມັນເປັນລົບ ລົບໃຫ້ລົບ ມັນຈະກາຍເປັນບວກສີ່ t ແລ້ວກະບວກເຈັດເທົ່າສູນ. ສົມຜົນນີ້ເຮົາຈະແຍກເປັນສ່ວນຄູນບໍ່ໄດ້ແມ່ນບໍ່? ແຍກເປັນສ່ວນຄູນບໍ່ໄດ້ ສະນັ້ນເຮົາຈະຕ້ອງໄດ້ແກະມາໃສ່ເດລຕ້າເນາະ. ຕົວນີ້ຈະໄດ້ເດລຕ້າເທົ່າກັບ 16 ແມ່ນບໍ່? 16 ລົບໃຫ້ສີ່ ສີ່ເຈັດ 28 28 ຊຶ່ງຕົວນີ້ເທົ່າລົບ 12 ນ້ອຍກວ່າສູນ. ອັນນັ້ນບໍ່ມີໃຈຜົນໃນຕົວນີ້. ໃຈຜົນໃນຈຳນວນຈິງ ສະນັ້ນ ສະຫຼຸບໃຈຜົນຂອງສົມຜົນແມ່ນ S ນີ້ຈະເທົ່າກັບໃຈຜົນດຽວເນາະ ໜຶ່ງ ໜຶ່ງ. ອັນນີ້ເປັນຂໍ້ ສຳລັບຂໍ້ທີ 8 ຂໍ້ ຂ ເນາະ ເຮົາຈະແກ້ແບບນີ້. ສຳຄັນທີ່ສຸດ ເຮົາຕ້ອງຈື່ໃຫ້ໄດ້ສູດ ແລະ ກະຫຼັກການການນຳໃຊ້. ລະບົບສົມຜົນແບບນີ້ສ່ວນຫຼາຍເພິ່ນຈະນຳໃຊ້ການແກ້ແບບ ເປົ້າໝາຍຂອງເຮົາແມ່ນໄປຊອກຫາ x ບວກ y ແລະ ກະ x ຄູນ y. ຫຼັງຈາກນັ້ນນຳໃຊ້ຫຼັກເກນ BS ເພື່ອຊອກຫາໃຈຜົນຂອງສົມຜົນ. ບາດນີ້ເຮົາໄປເບິ່ງຕໍ່ເປັນຂໍ້ ຂ ເລີຍ ຂໍ້ ຂ. ຂໍ້ ຂ ແກ້ລະບົບສົມຜົນຕົວນີ້ x ກຳລັງສອງບວກ x y ບວກ y ກຳລັງສອງ ເທົ່າ 7 ນະ ແລະກະ x y ນີ້ຈະເທົ່າກັບ 2 ຄູນໃຫ້ x ບວກ y ລົບ 2. ແລ້ວບາດນີ້ເຮົາເຫັນວ່າເຮົາບາງຕົວລັບຊ່ວຍໄດ້ແລ້ວບໍ່? ຍັງແມ່ນບໍ່? ສະນັ້ນລະບົບສົມຜົນຕົວນີ້ມັນຈະທຽບເທົ່າກັບວ່າ x ກຳລັງສອງບວກ y ກຳລັງສອງບວກໃຫ້ x y ເທົ່າ 7. ຕົວຢູ່ລຸ່ມອາຈານຈະ x y ເທົ່າກັບ ອາຈານຈະຄູນໄປ 2 ຄູນເຂົ້າໃຫ້ x ບວກ y 2 ຄູນໃຫ້ລົບ 2 ກໍຈະກາຍເປັນລົບ 4 ທຽບເທົ່າຕໍ່ໄປ ຢູ່ໃນສົມຜົນເທິງ ເຮົາຈະເຫັນວ່າ x ບວກ y x ກຳລັງສອງບວກ y ກຳລັງສອງຈະເທົ່າກັບ x ບວກ y ທັງໝົດກຳລັງສອງ ລົບໃຫ້ 2 x y ແລ້ວຈຶ່ງມາບວກ x y ຕົວນີ້ເທົ່າ 7. ສົມຜົນທີສອງ ຍ້າຍຂ້າມຟາກ ຈະໄດ້ 2 x ບວກ y ລົບໃຫ້ x y ເທົ່າກັບ 4. ຢູ່ບ່ອນນີ້ເຮົາໝາຍເປັນທຽບເທົ່າອີກເທື່ອໜຶ່ງເນາະ ທຽບເທົ່າອີກເທື່ອໜຶ່ງ ຈະເທົ່າກັບ x ບວກ y ທັງໝົດກຳລັງສອງ ລົບໃຫ້ ລົບ 2 x y ບວກໃຫ້ 1 x y ກໍຈະເປັນລົບໃຫ້ 1 x y ເທົ່າ 7. ໃນບັນຫາທີສອງແມ່ນ 2 x ບວກ y ລົບໃຫ້ x y ເທົ່າ 4. ບາດນີ້ ອັນນີ້ອາຈານໝາຍເປັນ ອາຈານຍັງບໍ່ໝາຍເທື່ອນະ ອາຈານບໍ່ໝາຍເທື່ອ. ສະນັ້ນເຮົາຈະວ່າ ໝາຍເປັນ 1 ຊະເນາະ 1 1 ໃຫຍ່ນີ້. ບາດນີ້ເຮົາວ່າ S ເທົ່າກັບ x ບວກ y ນີ້ ແລ້ວກໍ P ນີ້ເທົ່າກັບ x ຄູນ y. ລະບົບສົມຜົນໜຶ່ງຈະກາຍເປັນ ລະບົບສົມຜົນທີໜຶ່ງນີ້ກາຍເປັນ ກາຍເປັນຫຍັງແດ່? ກາຍເປັນລະບົບສົມຜົນໃໝ່ທີ່ວ່າມີ S ກຳລັງສອງ ລົບ x x ຄູນ y ເທົ່າ P ສະນັ້ນມັນຈະເປັນລົບ P ເທົ່າ 7 ແມ່ນບໍ່? ແລ້ວກໍຕົວທີສອງຈະເປັນ 2 S ລົບ P ເທົ່າ 4. ອັນນີ້ອາຈານຈຶ່ງໝາຍ ອັນນີ້ເປັນສົມຜົນທີໜຶ່ງ ອັນນີ້ເປັນສົມຜົນທີສອງ. ຖ້າວ່າອາຈານເອົາສົມຜົນທີໜຶ່ງລົບສົມຜົນທີສອງ ເຮົາຈະໄດ້ຫຍັງແດ່? ເອົາໜຶ່ງລົບສອງເລີຍເນາະ ເອົາໜຶ່ງລົບສອງ ຫາໄດ້ s ກຳລັງສອງ ຍັງຢູ່ຄືເກົ່າແມ່ນບໍ່? ບາດນີ້ລົບໃຫ້ p ໜຶ່ງລົບສອງນີ້ ໝາຍຄວາມວ່າເຮົາຈະເອົາຕົວເທິງລົບຕົວລຸ່ມນະ. ສະນັ້ນ p ຈະລົບກັນໝົດໄປ ມັນຈະຍັງເຫຼືອລົບ 2s ແລ້ວກະເຈັດລົບສີ່ ເຈັດລົບສີ່ຈະຍັງເຫຼືອສາມ ບວກສາມ ເທົ່າສູນ. ເຊິ່ງລະບົບສົມຜົນຕົວນີ້ ເຮົາຈະໄດ້ຫຍັງແດ່? ສາມລົບສອງ ເບິ່ງເດີ ເຮົາເອົາ s ກຳລັງສອງລົບໃຫ້ ລົບ p ບວກ p ເທົ່າສູນ ເຈັດລົບສອງ ເຈັດລົບສອງ ເຈັດລົບສີ່ເທົ່າລົບສາມ ລົບ ຕົວນີ້ເທົ່າສູນ ເຊິ່ງເຮົາຈະໄດ້ເດນຕາ ເຮົາໃຊ້ສູດເດນຕາເພື່ອແກ້ ເມື່ອເຮົາບໍ່ສາມາດແຍກເປັນສູດຄູນ ເຮົາຈະນຳໃຊ້ສູດເດນຕາ ເຮົາມີເດນຕາເທົ່າກັບລົບສອງກຳລັງສອງລົບໃຫ້ສີ່ຄູນໃຫ້ສາມ ໝາຍຄວາມວ່າຕົວນີ້ຈະເທົ່າກັບສີ່ລົບໃຫ້ 12 ອັນນີ້ນ້ອຍກວ່າສູນ ສົມຜົນຕົວນີ້ຈະບໍ່ມີເຫດຜົນແມ່ນບໍ່? ສົມຜົນ ນີ້ສົມຜົນ ສົມຜົນບໍ່ມີເຫດຜົນ. ເປັນຈຳນວນຈິງ. ເມື່ອມັນບໍ່ມີສົມຜົນເປັນຈຳນວນຈິງ ໝາຍຄວາມວ່າມັນຈະບໍ່ມີ s ເນາະ ມັນຈະບໍ່ມີ s ເມື່ອມັນບໍ່ມີ s ມັນບໍ່ມີ y ແລະມັນບໍ່ມີ s ມັນຈະບໍ່ມີ p ນະ. ສະນັ້ນ ລະບົບສົມຜົນບໍ່ມີເຫດຜົນ. ລະບົບສົມຜົນນີ້ບໍ່ມີເຫດຜົນເດີ ບໍ່ມີເຫດຜົນ. ອັນນີ້ແມ່ນຂໍ້ ຂ ຂໍ້ ຂ ເມື່ອເຮົາແກ້ມາຮອດນີ້ ສົມຜົນນີ້ນະ ສົມຜົນຂັ້ນສອງນີ້ບໍ່ມີເຫດຜົນ ສະແດງວ່າລະບົບເທິງກໍບໍ່ມີເຫດຜົນຄືກັນນະ. ໝາຍຄວາມວ່າບໍ່ມີຈຳນວນໃດທີ່ຕອບສະໜອງລະບົບສົມຜົນຕົວນີ້ ບໍ່ມີ x y ໃດທີ່ວ່າ x ກຳລັງສອງບວກໃຫ້ x ຄູນ y ແລະບວກ y ກຳລັງສອງນີ້ຈະເທົ່າເຈັດນະ. ອັນນີ້ເປັນຂໍ້ທີແປດ ຂໍ້ທີແປດຂອງບົດທີ 12. ດົນເຕີບ ອົດທົນຕື່ມ ເຮົາຈະໄປແກ້ຕໍ່ເປັນຂໍ້ທີ 9 10 11 12 ເລີຍນະ. ເຮົາໄປເບິ່ງຂໍ້ທີເກົ້າ ຂໍ້ທີເກົ້າເພິ່ນວ່າ ຈົ່ງບອກເຄື່ອງໝາຍຂອງໃຈຜົນຂອງສົມຜົນຕໍ່ໄປນີ້. ຂໍ້ທີເກົ້າ ຈົ່ງບອກເຄື່ອງໝາຍຂອງໃຈຜົນຂອງສົມຜົນຕໍ່ໄປນີ້. ຂໍ້ທີໜຶ່ງເນາະ ເພິ່ນໄວ້ວ່າ ສາມ x ກຳລັງສອງ ລົບ 11x ບວກ 10 ເທົ່າສູນ. ຢູ່ໃນນີ້ອາຈານໃຫ້ພວກນ້ອງຈື່ເຄື່ອງໝາຍຂອງໃຈຜົນ. ເຄື່ອງໝາຍຂອງໃຈຜົນເພິ່ນເວົ້າວ່າ ຖ້າວ່າສອງໃຈຜົນຮ່ວມເຄື່ອງໝາຍ ເຮົາຈະໄດ້ອັນຟາ ຖ້າວ່າເດີ ອັນຟາ ເບຕາແມ່ນໃຈຜົນຂອງສົມຜົນຂັ້ນສອງນີ້ນະ. ເຮົາຈະໄດ້ອັນຟາບວກເບຕາໃຫຍ່ກວ່າສູນ ແລະ ອັນຟາຄູນເບຕາໃຫຍ່ກວ່າສູນ ຖ້າສອງໃຈຜົນຮ່ວມເຄື່ອງໝາຍມີເຄື່ອງໝາຍບວກເນາະ, ຖ້າສອງໃຈຜົນມີເຄື່ອງໝາຍບວກ. ບາດນີ້ຖ້າສອງໃຈຜົນມີເຄື່ອງໝາຍລົບ ເຮົາຈະໄດ້ອັນຟາບວກເບຕານ້ອຍກວ່າສູນ, ອັນຟາຄູນເບຕາໃຫຍ່ກວ່າສູນ ແລະ ຖ້າສອງໃຈຜົນມີເຄື່ອງໝາຍຕ່າງກັນ ເຮົາຈະໄດ້ອັນຟາຄູນເບຕານ້ອຍກວ່າສູນ. ສະນັ້ນເຮົາຢາກບອກໃຈຜົນຂອງສົມຜົນ ເຮົາຕ້ອງໄປຊອກຫາອັນຟາເບຕາເນາະ. ເຮົາຈະແກ້ແນວນີ້. ສົມມຸດວ່າ ອັນຟາ ແລ້ວກໍເບຕາ ແມ່ນໃຈຜົນຂອງສົມຜົນເທິງ. ເຮົາໄດ້ອັນຟາເບຕາແມ່ນໃຈຜົນຂອງສົມຜົນເທິງ ເຮົາຈະໄດ້ຫຍັງແດ່? ອັນຟາບວກເບຕາເທົ່າເທົ່າໃດ? ອັນຟາບວກເບຕາເທົ່າກັບລົບ b ສ່ວນ a ໝາຍຄວາມວ່າມັນຈະເທົ່າກັບ 11 ສ່ວນ 3 ແລະ ອັນຟາຄູນເບຕາເທົ່າກັບ c ສ່ວນ a ເປັນ 10 ສ່ວນ 3. ເຮົາເຫັນວ່າ ເຮົາເຫັນວ່າ ອັນຟາບວກເບຕາເທົ່າ 11 ສ່ວນ 3 ໃຫຍ່ກວ່າສູນ ແລະ ອັນຟາຄູນເບຕາເທົ່າກັບ 10 ສ່ວນ 3 ໃຫຍ່ກວ່າສູນນະ ໃຫຍ່ກວ່າສູນ. ສະນັ້ນເຮົາຈະສະຫຼຸບໄດ້ວ່າ ສະນັ້ນ ອັນຟາ ແລະ ເບຕາ ມີເຄື່ອງໝາຍບວກ. ມີເຄື່ອງໝາຍບວກ ຫຼື ອັນຟາໃຫຍ່ກວ່າສູນ ແລະ ເບຕາກໍໃຫຍ່ກວ່າສູນນະ. ອັນຟາໃຫຍ່ກວ່າສູນ ແລະ ເບຕາໃຫຍ່ກວ່າສູນ. ອັນນີ້ແມ່ນເຮົາສຶກສາເບິ່ງເຄື່ອງໝາຍຂອງໃຈຜົນ ບອກວ່າສອງໃຈຜົນນັ້ນມີເຄື່ອງໝາຍຮ່ວມກັນຫຼືບໍ່. ອັນນີ້ເຮົາໄປເບິ່ງຂໍ້ທີ 2 ເລີຍ. ອາຈານຈະແກ້ແຕ່ສອງຂໍ້ນະ ສຳລັບຂໍ້ທີ 9 ມັນງ່າຍ, ບັນຫານີ້ມັນງ່າຍ. ແກ້ຄ້າຍຄືກັນ, ເຮົາຕ້ອງໄດ້ສົມມຸດວ່າອັນຟາເບຕາແມ່ນໃຈຜົນຂອງສົມຜົນ. ຂໍ້ທີ 2 ນີ້ແມ່ນ 2x ກຳລັງສອງ ບວກ 7x ລົບ 15 ເທົ່າສູນ. ບາດນີ້ເຮົາຕ້ອງສົມມຸດ ແກ້ ສົມມຸດວ່າ ອັນຟາ ແລະ ເບຕາ ແມ່ນໃຈຜົນຂອງສົມຜົນເທິງ. ເອົາໄດ້ ອັນຟາບວກເບຕາເທົ່າເທົ່າໃດ? ອັນຟາບວກເບຕາເທົ່າກັບລົບ 7 ສ່ວນ 2 ແມ່ນບໍ່? ແລະ ອັນຟາຄູນເບຕາເທົ່າລົບ 15 ສ່ວນ 2. ພວກນ້ອງຈະສັງເກດເຫັນວ່າ ບັນຫາທີໜຶ່ງ ຮົາຈະສັງເກດເຫັນວ່າອັນຟາຄູນເບຕານ້ອຍກວ່າສູນ. ເຮົາເຫັນວ່າ ອັນຟາຄູນເບຕານ້ອຍກວ່າສູນ. ສະນັ້ນ ອັນຟາ ແລະ ເບຕາມີເຄື່ອງໝາຍຕ່າງກັນເນາະ. ອັນຟາ ແລະ ເບຕາມີເຄື່ອງໝາຍຕ່າງກັນ. ອັນຟາ ແລະ ເບຕາມີເຄື່ອງໝາຍຕ່າງກັນ. ເຮົາຈະບອກໄດ້ໂລດວ່າໃຈຄວາມຂອງມັນມີເຄື່ອງໝາຍຕ່າງກັນ. ຊຶ່ງເຮົາບໍ່ຮູ້ດອກວ່າອັນຟາເປັນເຄື່ອງໝາຍບວກ ຫຼື ເບຕາເປັນເຄື່ອງໝາຍບວກ, ແຕ່ສິ່ງທີ່ເຮົາບອກໄດ້ຄືສອງໃຈຜົນນີ້ມີເຄື່ອງໝາຍຕ່າງກັນ, ຕ້ອງມີໃຈຜົນໜຶ່ງເປັນເຄື່ອງໝາຍບວກ ແລະ ອີກໃຈຜົນໜຶ່ງເປັນເຄື່ອງໝາຍລົບນະ, ໃຈຜົນໜຶ່ງເປັນເຄື່ອງໝາຍລົບ. ອັນນັ້ນແມ່ນບັນຫາຂອງຂໍ້ທີ 9 ນະ. ບັນຫາຂອງຂໍ້ທີ 9 ນີ້ກໍຢາກໃຫ້ເຮົາຈື່ໄດ້ທິດສະດີຂອງເຄື່ອງໝາຍຂອງໃຈຜົນທັງສອງ. ບັດນີ້ເຮົາໄປເບິ່ງເປັນຂໍ້ທີ 10 ເລີຍ. ຍັງສອງຂໍ້ເດີ, ຂໍ້ທີ 3 ກັບຂໍ້ທີ 4 ຊຶ່ງສອງຂໍ້ນີ້ອາຈານຈະບໍ່ແກ້ແລ້ວ, ໃຫ້ພວກນ້ອງໄປແກ້ນີ້. ແກ້ຄ້າຍຄືກັນກັບຂໍ້ທີ່ອາຈານແກ້ຢູ່ເທິງ. ບັດນີ້ເຮົາມາເບິ່ງເປັນຂໍ້ທີ 10. ຂໍ້ທີ 10 ເພິ່ນເວົ້າວ່າ ໃຫ້ອັນຟາ ແລະ ເບຕາແມ່ນໃຈຜົນຂອງສົມຜົນ x ກຳລັງ 2 ລົບ 4x ບວກ 7 ເທົ່າ 0. ຈົ່ງຊອກຫາຄ່າຂອງ r ແລະ b ເພື່ອໃຫ້ອັນຟາລົບ 3 ແລະ ເບຕາລົບ 3 ເປັນໃຈຜົນຂອງສົມຜົນ. ເພິ່ນໃຫ້ເຮົາຊອກຫາ r ແລະ ຊອກຫາ b ແລະ c ເນາະ. ເພື່ອໃຫ້ ອັນຟາລົບ 3 ແລະ ກັບເບຕາລົບ 3 ນີ້ແມ່ນໃຈຜົນຂອງ x ກຳລັງ 2 ບວກ bx ບວກ c ເທົ່າ 0. ສະນັ້ນ ທຳອິດໃຫ້ພວກນ້ອງມາຄຳນຶງວ່າ ອັນຟາລົບ 3 ກັບເບຕາລົບ 3 ເປັນໃຈຜົນຂອງສົມຜົນໃດກ່ອນເນາະ. ຢູ່ໃນຫຼັກເກນປີຂອງຫຼັກເກນ BS ເພິ່ນເວົ້າວ່າ ຖ້າວ່າອັນຟາ ແລະ ເບຕາເປັນສອງຈຳນວນທີ່ຕອບສະໜອງ ອັນຟາບວກເບຕາເທົ່າ S ອັນຟາຄູນເບຕາເທົ່າ P. ອັນຟາເບຕາຈະເປັນໃຈຜົນຂອງສົມຜົນ x ກຳລັງ 2 ລົບ Sx ບວກ C. ຊຶ່ງຢູ່ໃນນັ້ນ ສິ່ງທີ່ເຮົາຕ້ອງການຊອກຄື ຕ້ອງການຊອກ S ແລະກະ P. ແຕ່ວ່າຢູ່ໃນນີ້ມັນຈະກ່ຽວຫຍັງກັບສົມຜົນເທິງ? ເພາະວ່າເຮົາຕ້ອງໄດ້ຊອກຫາອັນຟາເບຕາເນາະ. ສະນັ້ນ ເຮົາຈະແກ້ແນວນີ້ ແກ້ ປົກກະຕິແລ້ວເຮົາຮູ້ວ່າ ອັນຟາລົບ 3 ແລະກະເບຕາລົບ 3 ຕົວນີ້ມັນຈະແມ່ນໃຈຜົນຂອງສົມຜົນ ຈະແມ່ນໃຈຜົນຂອງສົມຜົນ x ກຳລັງສອງ ລົບໃຫ້ s x ແມ່ນບໍ່? ແລ້ວກໍບວກ p ເທົ່າ 0. ສະນັ້ນ ເປົ້າໝາຍຂອງເຮົາຄືເຮົາຕ້ອງໄປຊອກຫາ s ແລ້ວກໍ p ຊຶ່ງ s ຈະເທົ່າກັບ ອັນຟາ ລົບ 3 ບວກໃຫ້ ເບຕາ ລົບ 3 ແລະ p ນີ້ຈະເທົ່າກັບ ອັນຟາ ລົບ 3 ຄູນໃຫ້ ເບຕາ ລົບ 3 ແມ່ນບໍ່? ແລະທຽບເທົ່າກັບວ່າ ເຮົາຈະເຫັນວ່າຢູ່ໃນຮູບພາບຂອງສົມຜົນຕົວນີ້ ກັບສົມຜົນ x ກຳລັງສອງບວກ bx ບວກ c ນີ້ນະ ເທົ່າ 0 ນີ້ນະ ເຮົາຈະເຫັນວ່າ b ຈະເທົ່າກັບລົບ s ແລະກະ c ຈະເທົ່າກັບ p. ນີ້ທຽບເທົ່າກັບວ່າ ສົມຜົນຕົວນີ້ຈະກາຍເປັນເທົ່າໃດ? ອັນຟາບວກເບຕາ ລົບ 3 ລົບ 3 ຈະເປັນລົບ 6 ແມ່ນບໍ່? ລົບ 3 ລົບ 3 ຈະເປັນລົບ 6 ຕົວນີ້ຈະເທົ່າກັບ s ເທົ່າກັບລົບ b ເທົ່າກັບລົບ s ໝາຍຄວາມວ່າ s ຈະເທົ່າກັບລົບ b. ບາດນີ້ ອັນຟາຄູນເບຕາ ອັນຟາລົບ 3 ຄູນເບຕາລົບ 3 ຕົວນີ້ມັນຈະເທົ່າກັບ ອັນຟາຄູນໃຫ້ເບຕາ ລົບໃຫ້ 3 ອັນຟາບວກເບຕາ ກໍບວກ 9 ຕົວນີ້ຈະເທົ່າ 4. ທຽບເທົ່າຕໍ່ໄປວ່າ ອັນຟາບວກເບຕາ ທຽບເທົ່າຕໍ່ໄປວ່າເຮົາຕ້ອງການຊອກຫາ b ແລະກະ c ສະນັ້ນເຮົາຈະໄດ້ b ເທົ່າກັບ 6 ລົບໃຫ້ອັນຟາບວກເບຕາ ແມ່ນບໍ່? ບາດນີ້ c ນີ້ກໍຈະເທົ່າກັບ 9 ບວກໃຫ້ ອັນຟາຄູນເບຕາ ລົບ 3 ອັນຟາບວກເບຕາ. ອັນນີ້ອາຈານໝາຍເປັນສົມຜົນທີໜຶ່ງ. ຊຶ່ງດຽວນີ້ເຮົາຈະໄປເອົາອັນຟາ ແລະ ເບຕາຢູ່ໃສ? ອັນຟາບວກເບຕາ ແລະ ອັນຟາຄູນເບຕາຢູ່ໃສ? ສະນັ້ນມັນຈະກ່ຽວມາຮອດນະ ມັນຈະກ່ຽວມາຮອດສົມຜົນເທິງ ມັນຈະກ່ຽວມາຮອດສົມຜົນເທິງນີ້. ສະນັ້ນ ຮູ້ວ່າ ອັນຟາ ແລະ ເບຕານີ້ແມ່ນໃຈຄວາມຂອງສົມຜົນ ແມ່ນໃຈຄວາມຂອງສົມຜົນ x ກຳລັງສອງ ລົບ 4x ບວກ 7 ເທົ່າ 0. ແມ່ນໃຈຜົນຂອງສົມຜົນນີ້ໝາຍຄວາມວ່າເຮົາໄດ້ ອັນຟາ ບວກເບຕາ ຈະເທົ່າກັບ ລົບ 4 ສ່ວນໃຫ້ 1 ເອົາລົບໃຫ້ລົບ 4 ສ່ວນ 1 ຈະເທົ່າ 4 ແມ່ນບໍ່? ແລະ ອັນຟາຄູນເບຕາ ຈະເທົ່າກັບ 7 ແລ້ວກໍແທນໃສ່ສົມຜົນທີໜຶ່ງ ແທນໃສ່ໜຶ່ງ ແທນໃສ່ລະບົບສົມຜົນໜຶ່ງ ເຮົາໄດ້ b ຈະເທົ່າກັບ 6 ລົບໃຫ້ ອັນຟາບວກເບຕາເທົ່າ 4 ແມ່ນບໍ່? ແລະ c ນີ້ຈະເທົ່າກັບ 9 ບວກ ອັນຟາຄູນເບຕາເທົ່າ 7 ລົບໃຫ້ 3 ຄູນ 4 ທຽບເທົ່າກັບວ່າ b ເທົ່າກັບ 2 ແລະ c ເທົ່າກັບ 9 ບວກ 7 ເປັນ 16 16 ລົບໃຫ້ 12 ກໍເຫຼືອ 4. ສະນັ້ນ ເຮົາສະຫຼຸບໄດ້ວ່າ ສະນັ້ນ b ເທົ່າ ສອງ ແລະ ສີ່ເທົ່າກັບ ເຊນີ້ເທົ່າກັບສີ່. ອັນນີ້ເປັນຂໍ້ 10. ບາດນີ້ຂໍ້ 11 ເດ້ ຂໍ້ 11 ຄ້າຍຄືກັນເລີຍ ຄ້າຍຄືກັນເລີຍ. ມັນຕ່າງຢູ່ບ່ອນວ່າ ອັນຟາກຳລັງສອງ ແລະ ເບຕາກຳລັງສອງ. ສະນັ້ນ ຈາກຂໍ້ທີ 10 ເລີຍ ຈາກຂໍ້ 10 ເລີຍ ອັນນີ້ຂໍ້ທີ 11 ຈາກຂໍ້ 10 ນີ້ນະ ຈາກຂໍ້ 10 ເຮົາໄດ້ S ນີ້ຈະເທົ່າກັບ ອັນຟາກຳລັງສອງບວກ ເບຕາກຳລັງສອງ. S ຈະເທົ່າກັບຜົນບວກ ແລະ P ຈະເທົ່າກັບຜົນຄູນ. P ຈະເທົ່າກັບ ອັນຟາກຳລັງສອງຄູນໃຫ້ເບຕາກຳລັງສອງ ແລະ ທຽບເທົ່າກັບວ່າ ຕົວນີ້ເຮົາຈະໄດ້ S ເທົ່າກັບລົບ S ຈະເທົ່າກັບ B ສະນັ້ນ S ຈະເທົ່າກັບລົບ B ໝາຍຄວາມວ່າລົບ B ນີ້ເນາະ ຈະເທົ່າກັບ ອັນຟາບວກເບຕາ ທັງໝົດກຳລັງສອງ ລົບໃຫ້ສອງ ອັນຟາເບຕາ ແລະ C ນີ້ຈະເທົ່າກັບ ອັນຟາຄູນເບຕາ ທັງໝົດກຳລັງສອງ. ຊຶ່ງຕົວນີ້ມັນຈະທຽບເທົ່າຕໍ່ໄປວ່າ B ເທົ່າເທົ່າໃດ? B ເທົ່າກັບສອງອັນຟາຄູນເບຕາ ລົບໃຫ້ ອັນຟາບວກເບຕາ ທັງໝົດກຳລັງສອງ ແລະ C ກໍຈະເທົ່າກັບ ອັນຟາຄູນເບຕາ ທັງໝົດກຳລັງສອງ. ແທນຄ່າໃສ່ ແທນຄ່າຢູ່ຂໍ້ທີ 10 ໃສ່ ເຮົາຈະໄດ້ B ເທົ່າ ສອງຄູນໃຫ້ອັນຟາຄູນເບຕາເທົ່າເທົ່າໃດ? ເທົ່າເຈັດ ແມ່ນບໍ່? ແລະ ອັນຟາບວກເບຕາເທົ່າສີ່ ສະນັ້ນຕົວນີ້ຄູນໃຫ້ເຈັດ ລົບໃຫ້ສີ່ກຳລັງສອງ ແລະ C ນີ້ຈະເທົ່າກັບເຈັດກຳລັງສອງ ທຽບເທົ່າກັບວ່າ B ມັນຈະທຽບເທົ່າກັບວ່າ B ນີ້ເທົ່າ ສອງເຈັດ 14 ແມ່ນບໍ່? 14 ລົບໃຫ້ 16 ໄດ້ໜຶ່ງ ເຫຼືອສອງ ແລະ C ກໍເທົ່າກັບ ເຈັດເຈັດ 49 ເຈັດເຈັດ 49 ສະນັ້ນເຮົາຈະຕອບໄດ້ເລີຍວ່າ ສະນັ້ນ B ຈະເທົ່າກັບລົບສອງ ແລະ C ເທົ່າກັບ 49. ອັນນີ້ຈະເປັນຂໍ້ທີ 11 ນະ ຂໍ້ທີ 11 ເຮົາຈະນຳໃຊ້ຜົນຂອງຂໍ້ທີ 10 ມາແກ້ເລີຍ. ເອົາ ອັນນີ້ເປັນບົດຝຶກຫັດໃນຊັ້ນ ມ.5 ບົດທີ 12 ສ່ວນບົດຫັດ 2 ເນາະ ຍາວເຕີບ ອາຈານເຮັດສາມວິດີໂອ ສາມວິດີໂອມັນຈຶ່ງໝົດ. ສະນັ້ນ ພວກນ້ອງສົນໃຈກໍເຂົ້າໄປຄົ້ນຄວ້າເບິ່ງເນາະ ໄປຄົ້ນຄວ້າເບິ່ງ. ສຳລັບອາຈານບໍ່ຄ່ອຍມີເວລາ ຖ້າມີເວລາອາຈານກໍຈະມາແກ້ທຸກມື້ເລີຍເນາະ. ລັກສະນະເຮົາຈະຮຽນສ່ຳນີ້ກ່ອນ. ພວກນ້ອງຢາກໃຫ້ອາຈານແກ້ຂໍ້ໃດກໍຄອມເມັນມາ ອາຈານຈະແກ້ໃຫ້ເນາະ. ແລະ ອີກຢ່າງໜຶ່ງ ອາຈານກໍຮັບສອນນັກຮຽນວິຊາຄະນິດສາດ ແລະ ຮັບສອນເພີ່ມທາງອອນລາຍ. ຖ້ານ້ອງໃດສົນໃຈກໍຕິດຕໍ່ຫາອາຈານເນາະ ອາຈານຈະສອນ ອາດຈະເປັນສອນອອນລາຍກໍໄດ້ເນາະ. ຄັນຖ້າວ່າສອນຢູ່ເຮືອນນີ້ຕ້ອງຢູ່ແຂວງສະຫວັນນະເຂດເນາະ ເພາະວ່າດຽວນີ້ອາຈານຢູ່ສະຫວັນນະເຂດເນາະ. ຢູ່ພາຍໃນຕົວເມືອງໄກສອນ ພົມວິຫານ ພົມວິຫານເນາະ. ພວກນ້ອງຜູ້ໃດຢູ່ໃນສົນໃຈກໍສັ່ງໄດ້ເນາະ ອາຈານຈະມາສອນຢູ່ເຮືອນກໍໄດ້ເນາະ.